ໂອ້ ຕົວໜຶ່ງຫຼັກໜັກອີ່ຫຼີນີ້. ຢ້ານມັນເຫ່ຍເດ້ ຢ້ານມັນເຫ່ຍເດ້ລະວະ. ແຕ່ຕົວນີ້ບໍ່? ໂອ້ ພີ່ນ້ອງເອີຍເນາະ. ໜ່ວຍເຂົາ ໜ່ວຍເຂົາ ມັນລົມລົດສິບລໍ້ເດ້. ຫຶ? ລົມລົດແກ່ແຫ້ງຊາຍເດ້ເນາະ. 18. ຄືຊິຫຍຸ້ມແທ້ທາງອັນນີ້ແມ່ຕູ້ແກ້ວ. ຕົວນີ້ບໍ່? ແມ່ນບໍ່? ແທກທາງກ່ອນ ມາ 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 ແທກທາງ ໃຫ້ລົມ ໃຫ້ລົມລົດເດ້ເນາະ. ຈັກແມັດ 3 ບໍ່? 20 ແມັດບໍ່? ຈະຫັນມາ 10 10 10 ຍາວໄປພຸ້ນ ຍາວ 20 ບໍ່? 50. 10 ແມັດຄູນ 20 ແມ່ນບໍ່? ທາງນີ້ຈະຈົ່ງຈັກແມັດ? ໂອ້ 20 ຄູນ 10. 10 ຄູນ 20 20 ຄູນ 10 ເນາະ. ນີ້ບໍ່? ຊິດຝາເລີຍ. ເອີ ເພິ່ນດຶງໄປພຸ້ນ ເພິ່ນຕ້ອງດຶງໄປພຸ້ນ. 4 ແມັດ. ຈຶບ ໄປຫັ້ນເນາະ. ທາງ 4 ແມັດ. ທາງນີ້ພຸ້ນເລີຍ ນ້ອງໂອ້ຍ. ພຸ້ນບໍ່? ຍັງເມື່ອຍຢູ່ ໄດ້ສະດວກສະບາຍ. ຫຍັງ? ມັນຈັ່ງດຳຍາວ ມັນຈັ່ງນັ້ນ. ມັນບໍ່ໄດ້ດີດບໍ່? ບໍ່ແມ່ນໝ່ອງວ່າບ່າວແສນໄປເບິ່ງມື້ວານນີ້ເນາະ. ໃສ? ຈະເຫັນຢູ່ໃສລະບ່າວແສນ? ພຸ້ນໝ່ອງເລີຍວ່າ. ໄປເບິ່ງຢູ່ໃສນະ? ແລ້ວນີ້ ເຝົ້າງົວຫ້ວຍ ງົວເພິ່ນໄປເບິ່ງໃຫ້ແດ່. ເອົາປະໄວ້ກ່ອນ ໂອ້ຍ ດຶງໄປກ່ອນ. ໝາຍໄວ້ບໍ່ໃຫ້ມັນເຈີ. ມັນເປັນຄອກບໍ່? ບໍ່ໄດ້ຝັງຫຼັກເລີຍບໍ່? ເອີ ຝັງ ຄູນ 20 60,000 ບາດ. ເອົາຫຼັກໃສ່ໄວ້ໂລດ. ເອົາມາໜຸ່ມບອຍ ໂຕນະ ຫຼັກທີ່ລາວແບກມາ ເອົາມາໂລດ. 60,000 ເພາະວ່າຊິແບ່ງຂາຍເປັນລັອກໄປໃຫ້ມັນສຸດ. ຊິແບ່ງຂາຍເປັນລັອກ ຈຳຫົວພຸ້ນເລີຍ. ໂອ້ ລວຍຢູ່ນຳບ້ານນີ້ ນາຍບ້ານຜູ້ດຽວ. ຂ້ອຍຊື້ແຕ່ເຂົາມັນ ເຂົາຕິດສັນຍາເຊົ່າ. ໃຫ້ເຈນີ້ນີ້ເນາະ ເຈນີ້ເປັນຂອງໃຜເດ້ ເຈນີ້ເນາະ. ຢາກໄດ້ຄວາມກວ້າງເທົ່າໃດ ເພາະວ່າຈັດໃຫ້ໂລດ. ເອົາຈັດໃຫ້ໂລດ. ບໍ່ ມີແຕ່ໄປນຳແລວທາງກ່ອນ. ໂອ້ ທາງນີ້ ທາງນີ້ ໄປແລວທາງພີ້ກ່ອນ ໃຫ້ມັນສໍ້ກັນນຳທາງ. ແລ້ວຈັ່ງວ່າກັນເນາະ. ໂຕນີ້ຍັງເປັນຂອງເຈົ້າຢູ່ໄປນີ້. ແມ່ນ. ໂຕນີ້ບາງເທື່ອເຈົ້າອາດຈະເຮັດແລ້ວໄໝເນາະ. ເອີ ເຄີຍລໍ ເຄີຍລໍ ເຄີຍລໍ. ເອີ ເປັນຫຍັງ ເຄີຍລໍເດ້. ຊິຂໍຕໍ່ລອງລາຄາເພິ່ນເນາະ ວ່າເພິ່ນຊິຫຼຸດໃຫ້ລູກໃຫ້ຫຼານ ລູກບ້ານໄດ້ສ່ຳໃດຫັ້ນນະ ເນາະ ເນາະ. ເອົາແບບເປະໆໂລດເນາະ. ເປະໆໂລດ ບໍ່ຕ້ອງຕໍ່ກັນຫຼາຍເທື່ອ. 5,000 ເທື່ອດຽວ ຫຼຸດ 5,000. ຫຼຸດ 5,000 ເປັນ 55,000. 55,000. 55,000. ຫຼຸດ 5,000 ໂອ້ 5,000 ກໍຫຼາຍເຕີບ ໄດ້ 3 ລ້ານປາຍ. ເພິ່ນຫຼຸດໄດ້ 55,000 ຫຼຸດໄດ້ 5,000 ພີ່ນ້ອງເອີຍເນາະ. ເຫຼືອຫ້າ ເຫຼືອຫ້າຫ້າ. ໂດຍ ໂດຍ ເຫຼືອ 55,000. ບັດນີ້ອັນ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ກະເປັນຕອນນີ້ກະທາງເນາະ ບ່າວລາວເນາະພີ່ນ້ອງເອີຍເນາະ ກະຊິມາແທກດິນເນາະ ໃຫ້ທາງນ້ອງໂອຍພີ່ນ້ອງເອີຍເນາະ. ກະດີອົກດີໃຈນຳທາງນ້ອງໂອຍເນາະ ແລະກະຊິຢູ່ໝ່ອງໃດແຈໃດພີ່ນ້ອງເອີຍເນາະ. ເດີ່ນຂອງທາງນ້ອງໂອຍພີ່ນ້ອງເອີຍ ໄດ້ຍິນວ່ານ້ອງເພິ່ນວ່າ 10 ຄູນ 20 ພີ່ນ້ອງເອີຍເນາະ ແຕ່ວ່າຍັງບໍ່ຮູ້ວ່າຍັງຢູ່ມຸມໃດແຈໃດເທົ່ານັ້ນແຫຼະພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍລໍຕິດຕາມນຳກັນເດີພີ່ນ້ອງເດີເນາະ ພີ່ນ້ອງເອີຍ. ເອົາ ມາທາງພາບທາງເຮືອນຂອງທາງແມ່ຕູ້ແກ້ວເນາະ. ເຮືອນແມ່ຕູ້ແກ້ວກະ ໂອ້ຍເນາະ ຖືວ່າງາມອ່ອງຕ່ອງພີ່ນ້ອງເອີຍ. ນານມາແທ້ບາດນີ້ ທາງພໍ່ລາວກໍມາພໍດີ. ຖ່າຍງານໄວ້ ພີ່ນ້ອງເອີຍເນາະ ທາງນ້ອງຕາໂອຍກໍມາແລ້ວພີ່ນ້ອງເອີຍ. ຕົງຂ້າມກັນ ຢ່າເຕະນະ. ສະບາຍດີນ້ອງຕາໂອຍ. ສະບາຍດີ. ສະບາຍດີນ້ອງໂອຍ. ນ້ອງຕາໂອຍ ມາແຕ່ເຮືອນນ້ອງຄູນ. ມາແຕ່ນ້ອງຄູນ ຫຼືວ່າອັນເພິ່ນມັກເອີ້ນນ້ອງດຳ ນ້ອງດຳຫັ້ນແຫຼະແມ່ນບໍ່? ແດງ ບາດຕາແທ້ມື້ນີ້ເນາະ ເນາະ. ໂອ້ຍ ແຕ່ງຕົວຫຼໍ່ເປັນພິເສດມື້ນີ້ເນາະ. ເບິ່ງດູ ເຂົາເບິ່ງດູ ໄຟແຊັດໄປຫາ ຂ່າວດີເດ້ເນາະ. ໄປໆ ມາເບິ່ງກ່ອນພີ່ນ້ອງເອີຍເນາະ ຄືວ່າເລືອກມົງເລືອກໝ່ອງເນາະ. ເອົາ ສະບາຍດີນ້ອງບອຍເດີເນາະ ຮອບແລງໆ ພີ່ນ້ອງເອີຍເນາະ. ສະບາຍດີກັນເບິດມື້ພີ່ນ້ອງ ມື້ນີ້ກໍໄດ້ ຊິບໍ່ສະບາຍດີ. ແມ່ນ ໃຜກໍສະບາຍດີ ໃຜກໍບໍ່ສະບາຍເນາະ. ໄດ້ບໍ່ນີ້ເດີ ພີ່ນ້ອງເອີຍ ຈັ່ງໃດ ມຸມໃດເຈໃດ ພີ່ນ້ອງເອີຍເນາະ. ນີ້ມັນຄັກຍ້ອນຫຍັງ ຈະເຫັນບໍ່ນີ້? ມັນມີຊອຍທາງ ໂອ້ ດຸດດັນກົ້ນພຸ້ນ ພຸ້ນແລ້ວເນາະ. ໂອ້ຍ ມື້ແລກນີ້ເຍີະໆເລີຍ ມີທາງຍາວເລີຍ ມັນບໍ່ມີບັນຫາ ຂົວເນາະ ມັນບໍ່ມີບັນຫາທີຫຼັງ. ຈັ່ງໃດນະ? ຈັ່ງໃດ? ເວົ້າໄດ້ຢູ່ນີ້ນະ ເພິ່ນວ່າຢູ່ນີ້ເພິ່ນວ່າ. ສະບາຍດີບ່າວວຽງ. ໂອ້ຍ ໜຸ່ມໂອຍ ນີ້ຄົນຫຼໍ່ນີ້ເນາະ. ລະວັງລື່ນເດີ ລະວັງລື່ນເດ້. ໂອ້ ພີ່ນ້ອງເນາະ ເພື່ອຊິຄິດໄດ້ວ່າວັດນີ້ເນາະ ຄິດເຖິງເຕີບ. ຮະ? ຄົນຫຼໍ່ເດ້ ຄົນຫຼໍ່ຕ້ອງຈື່ຍາກໜ້ອຍໜຶ່ງບໍ່? ຊື່ຍາກໜ້ອຍໜຶ່ງ ແຕ່ຂະໜາດນາຍບ້ານກໍຍັງຍ້ອງໄດ້ຫາ ຄືຝຣັ່ງພຸ້ນໃດ໋ ນັ້ນນະ ຂະໜາດນາຍບ້ານກໍຍັງຍ້ອງວ່າຫຼໍ່. ໃຜ? ນ້ອງວ່າບອດນະ. ສະບາຍດີເດີເບິດທຸກຄົນເດີ ສະບາຍດີເດີເນາະ ເບິດທຸກທ່ານທຸກຄົນເນາະ. ໂອ້ ພາບພໍດີງາມເນາະ ຊ່ຳນີ້ເນາະ. ພໍດີບໍ່ແດດຮ້ອນ. ແມ່ນ ພາບບັນຍາກາດທີ່ພໍດີງາມໆ ພີ່ນ້ອງເອີຍ. ແມ່ນບໍ່ຮ້ອນ ແມ່ນບໍ່ຮ້ອນເດ້ ແຕ່ວ່າເວລານີ້ກະ 6 ໂມງຢູ່ເດ້. ເອົາ ລໍລຸ້ນກັນພີ່ນ້ອງເອີຍເນາະ ດິນຂອງທາງນ້ອງໂອຍເພິ່ນ ແຕ່ວ່າຍັງ ພາບກໍຍັງແບບໃສຢູ່ພີ່ນ້ອງເນາະ ແຈ້ງຢູ່. ໂອ້ ດ້ານໜ້າເນາະ ເຮືອນຂອງທາງແມ່ຕູ້ແກ້ວພີ່ນ້ອງເອີຍເນາະ. ໂອ້ ມຸມນີ້ຕອນຄ່ອຍຄ່ຳຍາມແລງມາຮຸ່ງເດີພີ່ນ້ອງເດີເນາະ ງາມຂະໜາດພີ່ນ້ອງເອີຍ. ໂອ້ ງາມຕ້ອງຢູ່ພີ່ນ້ອງເນາະ ລະບຽງນີ້ເດີພີ່ນ້ອງເນາະ. ອັນນີ້ໝ່ອງທຳບັນໄດ ພີ່ນ້ອງເອີຍ. ໂອ້ ທາງນາຍບ້ານມາແທກພີ່ນ້ອງເອີຍ. ເນາະ ເຮັດຮົ້ວ ເຮັດຮົ້ວ ນີ້ລັກຮົ້ວບໍ່? ໂອ້ຍ ຕຽມຫຼັກມາ ໂອ້ຍ ຈັກໄວ້ ເຈົ້າຕາລາງໜ້ອຍໜຶ່ງ ຕຽມຫຼັກມາ. ເອົາ ໂອ້ ລາຍສຸກເສີນຫຍັງກໍໄດ້ເນາະ. ຈາກທາງ ກໍຕ້ອງມາເບິ່ງຈາກທາງກ່ອນ ພີ້ແຫຼະເນາະ ຈຸດເລີ່ມຕົ້ນຄືຢູ່ນີ້ເນາະ. ທາງນັ້ນຕົວນີ້ເນາະ. ເຂດຂອງນ້ອງແທ້ຕົວເປັນຝັ່ງນີ້. ມາໝາຍໄວ້ກ່ອນ ມາໝາຍໄວ້ກ່ອນ. ໃຫຍ່ໂພດ ກະໄດຫຼັກກະໄດ. ໂອ້ຍ ດຶງດູ ກຳໜຶ່ງ ກຳໜຶ່ງ. ໂອ້ ຕົວໜຶ່ງຫຼັກໜັກອີ່ຫຼີນີ້. ຢ້ານມັນເຫ່ຍເດ້ ຢ້ານມັນເຫ່ຍເດ້ລະວະ. ແຕ່ຕົວນີ້ບໍ່? ໂອ້ ພີ່ນ້ອງເອີຍເນາະ. ໜ່ວຍເຂົາ ໜ່ວຍເຂົາ ລົມລົດ 10 ລໍ້ ຫຶ ລົມລົດແກ່ແຫ້ງຊາຍເດ້ເນາະ. 18 ຄືຊິຫຍຸ້ມແທ້ທາງນັ້ນແມ່ຕູ້ແກ້ວ. ຄືນີ້ບໍ່? ແມ່ນບໍ່? ແທກທາງກ່ອນ ມາ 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 ແທກທາງ ໃຫ້ລົມລົດເດ້ເນາະ. ຈັກແມັດ 3 ບໍ່? 20 ແມັດບໍ່? ຈະຫັນມາ 10 10 10 ຍາວພຸ້ນ ຍາວ 20 ບໍ່? 50 10 ແມັດຄູນ 20 ແມ່ນບໍ່? ທາງນີ້ຈະຈົ່ງຈັກແມັດ? ໂອ້ 20 ຄູນ 10. 10 ຄູນ 20 20 ຄູນ 10 ເນາະ. ນີ້ບໍ່? ຊິດຜາເລີຍ. ເພິ່ນດຶງໄປພຸ້ນ ເພິ່ນຕ້ອງດຶງໄປພຸ້ນ. 4 ແມັດ. ຈຶບ ແຕ່ຫັ້ນເນາະ ທາງ 4 ແມັດ. ທາງນີ້ຫັ້ນ ຂຸດເລີຍນ້ອງໂອ້ຍ. ຂຸດນີ້ບໍ່? ຍັງເມື່ອຍຢູ່ ໄດ້ສະດວກສະບາຍ. ມັນຈັ່ງທາງຍາວຈັ່ງນັ້ນ. ມັນບໍ່ໄດ້ດີດບໍ່? ບໍ່ແມ່ນໝ່ອງວ່າບໍ່ແຊນໄປເບິ່ງໝູ່ບ້ານນີ້ເນາະ. ໃສ ຈະເຫັນຢູ່ໃສລະບໍ່ແຊນ? ຄົນລະໝ່ອງເລີຍວ່າ. ໄປເບິ່ງຢູ່ໃສນະ? ແລ້ວນີ້ ຟອກງົວຫ້ວຍ ງົວເພິ່ນໄປເບິ່ງໃຫ້ແດ່. ເອົາປະໄວ້ກ່ອນ. ດຶງໄປກ່ອນ ໝາຍໄວ້ບໍ່ມັນເຈີ ມັນເປັນຄອກບໍ່? ບໍ່ໄດ້ຝັງຫຼັກເລີຍບໍ່? ເອີ ມັນລະໝ່ອງຄົນລະເລື່ອງກັນເລີຍພີ່ນ້ອງເອີຍເນາະ. ຍິງໄປພຸ້ນຮອດ 20 ບໍ່ບາດນີ້? 20 ແມັດ. ມາພີ່ນ້ອງເອີຍເນາະ. ໂອ້ ປາໂຕ ນ້ອງອຸຍເນາະ ນອນຫຼັບຢູ່ບໍ່ເນາະ ແລງນີ້ເນາະ. ຊິມີດິນຂອງຕົວເອງນະບາດນີ້. ເອົາ ຢູ່ໃກ້ກັນເລີຍກັບ ວ່າແລ້ວກໍເຮັດແບບອັນໃກ້ໆກັນນຳນ້ອງເນາະ. ໄປປູກແລ້ວ ມັນບໍ່ ປູກມັນບໍ່ ໄປໃໝ່ແລ້ວບໍ່ ປູກມັນ. ໄກປານນີ້ບໍ່ 20 ແມັດເດີ ເນາະເຮີ້ຍ ຍ່າງຢູ່ນີ້ເນາະ. ປາໂຕ ເທື່ອລາວເພີ່ມນີ້ 21 22 ກໍມີໄດ໋. ແມ່ນ ເພິ່ນແຖມເດ້ນີ້. ຮະ ໃສ ເຮົາເບິ່ງຢູ່ເດ້ເຮີ້ຍ. ກໍໄດ້ຍັງງົງ ຈຸດແດງໆ 18 ນີ້ເດ້ ຈຸດແດງ ໆ 18 ອໍ ເອີ 19 ນີ້ ຕົວແດງເນາະ. ໃສເບິ່ງຢູ່ໃສນີ້ເນາະ. ໄປເບິ່ງ ຂ້ອຍກໍວ່າ 30 ພຸ້ນເດ້ 40 ແລ້ວ ຜູ້ 50 ແລ້ວ. ເອີ ເນາະ. ເອີ ໂອ້ ບໍ່ແມ່ນໃກ້ເດ້ເນາະ. ໂອ້ ຈັບດຶງຕົວນີ້ມາ ທາງ ເອີ ເອົາຊຸມກ່ອນ ທາງເພິ່ນ ແວ່ນຕາ ແວ່ນຕາຕົກ ແວ່ນຕາຕົກ ນີ້ແວ່ນຕາຕົກເດີນີ້. ໂອ້ ເບິ່ງຕົວເລກຜິດເດ້ເນາະ. ແມ່ນ ເບິ່ງຕົວເລກຜິດເດ້. ເອີ ແມ່ນເລີຍ. ຍາວຖືວ່າຂ້າມ ເອົາແລ້ວ ຫັ້ນນະ ຂ້ອຍຢ້ານເບິ່ງຕົວເລກຜິດຢູ່. ແວ່ນເຫ່ຍບໍ່? ເອີ ຮະ ເນາະ 40 ພຸ້ນເດ້. ເພາະວ່າຄືນ້ອງອັນໂອຍເພິ່ນເວົ້ານະ ແຖມໃຫ້ກໍມີເນາະ. ເອີ ແຖມໃຫ້ນຳເດ້. ເອົາ ຂຸດ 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 ນ້ອງໂອຍ. ເອົາພໍດີເລີຍ ລາວຫົວນະພໍດີ ລາວຫົວນີ້ເລີຍ ຕົວນີ້ເປັນແບບເລີຍ. ຈັກໜ້ອຍລືມແລ້ວ ຂຸດໄວ້ໂລດ. 10 ຄູນ 20 ສັບໆໄວ້ນ້ອງໂອຍ ຂຸດໄວ້ໂລດ ສັບເປັນຄອກໄວ້ ເອີ ສັບໄມ້ໄວ້ເນາະ. ແລ້ວເຮົາກໍເອົາຫຼັກມາໃສ່ອີກບັດນີ້ ໄມ້ໄວ້ ໄປໃສ່ໝ່ອງໃດບັດນີ້? ໄປໄດ້ມາໃສ່ ໃສ່ຄຸມ. ເອົາຕົວນີ້ໃສ່ 10 ແມັດເດ້ 10 ແມັດ. ເດ້ ເດ້ ຄຸມນີ້ ນຳມາວັດເນາະ. ຄວາມຍາວ 20. ເອົາແຮງແທ້ເນາະ. ຢູ່ 20 ເຮີ້ຍ. ເອີ ສອງ 10 ເບິດເຄິ່ງໜຶ່ງ. ພໍດີເລີຍເຮືອນຫຼັງ 10 ຂອງ ເຄິ່ງໜຶ່ງຂອງ 20 ເນາະ. 30 ທາງໄກ. ໂອ້ຍເອີຍ. ມັນເປັນດິນກັບຫຼັກ ເນາະ ເນາະ ວາສະໜາຂອງນ້ອງເພິ່ນນີ້. ສອງ ປະມານນີ້ແຫຼະ ປະມານນີ້. ໄປເອົາຫຼັກໂຕອັນນັ້ນແຫຼະ ມາກິນນີ້ ຫຼັກໂຕໄມ້ ນີ້ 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 10 ນີ້ ນີ້ 10 ໂລ. ແມ່ນ. ເອົາ ເບິ່ງດູຫາ ຄືງານແທ້ 10 ນີ້. ໂອ້ ຫຼາຍເຕີບເລີຍ. ເອີ ອັນນັ້ນກໍຕອນໜຶ່ງ ພໍດີສ່ຳກັນເດ້ ບໍ່ຈັກນີ້ເນາະ. ເຄິ່ງກັນເນາະ. ເຂົ້າໄປນັ້ນກໍ 20 ເຮືອນບໍ່? ຖາມລາຄາໄດ້ບໍ່ນີ້ ແທກແລ້ວລະ 10 ຄູນ 20 ນີ້ເທົ່າໃດ ຕອນຄຽງທີ່ລາບແບບນີ້? ຢາກຖາມລາຄາເລີຍບາດນີ້. ອ້າວ ແທກແລ້ວຕ້ອງຢາກຮູ້ລາຄາເລີຍເດີບາດນີ້. ແທກແລ້ວຕ້ອງຮູ້ຈັກລາຄານຳເດ້ເນາະ. ແມ່ນ. ແນວມັນ ປະມານ 60,000. 60,000. ປະມານ 60,000. ຖືວ່າບໍ່ມີແລ້ວລອບນີ້. ແມ່ນ ປະມານເດ້. ຖືວ່າສຸດໆແລ້ວເນາະ 60,000. ຢາກວ່າສຸດໆຢູ່ເດ້. ຖືວ່າທາງການເນາະ. ໂດຍ 10 ຄູນ 20 60,000 ບາດ. ເອົາຫຼັກໃສ່ໄວ້ໂລດ. ເອົາມາໜຸ່ມບອຍ ໂຕນະ ຫຼັກທີ່ລາວແບກມາ ເອົາມາໂລດ. 60,000 ເພາະວ່າຊິແບ່ງຂາຍເປັນລັອກໄປໃຫ້ມັນສຸດ. ຊິແບ່ງຂາຍເປັນລັອກ ຈຳຫົວພຸ້ນເລີຍ. ໂອ້ ລວຍຢູ່ນຳບ້ານນີ້ ນາຍບ້ານຜູ້ດຽວ. ຂ້ອຍຊື້ແຕ່ເຂົາມັນ ເຂົາຕິດສັນຍາເຊົ່າ ແບ່ງໃຫ້ເບິດ ໃຫ້ເຈນີ້ນີ້ເນາະ ເຈນີ້ເປັນຂອງໃຜເດ້ ເຈນີ້ເນາະ ຢາກໄດ້ຄວາມກວ້າງເທົ່າໃດ ເພາະວ່າຈັດໃຫ້ໂລດ ເອົາຈັດໃຫ້ໂລດ ບໍ່ ມີແຕ່ໄປນຳແລວທາງກ່ອນ ໂອ້ ທາງນີ້ ທາງນີ້ ໄປແລວທາງພີ້ ກ່ອນ ໃຫ້ມັນສໍ້ກັນນຳທາງ ແລ້ວຈັ່ງວ່າກັນເນາະ ໂຕນີ້ຍັງເປັນຂອງເຈົ້າຢູ່ໄປນີ້ ແມ່ນ ໂຕນີ້ບາງເທື່ອເຈົ້າອາດຈະເຮັດແລ້ວໄໝເນາະ ເອີ ວ່າຢູ່ນະ ໂອ້ ມັນຊຸດໄປພຸ້ນເດ້ ແມ່ນ ຂໍອະນຸຍາດເດີ ຂໍໂທດ ອາຍກ້ອງເລີຍ ມັນຫຼາຍ ຄົນດັງເລີຍເນາະ ຄົນດັງເດ້ ເອົາ ນ້ອງບອຍ ໃສ່ ມື້ນີ້ເຈົ້າໄປຫາຫຼັກກົມມາປ່ຽນເດີ ໜຸ່ມໂອຍເດີ ຊົບໄວ້ກ່ອນກໍໄດ້ ບໍ່ໄດ້ຈຶ່ງໄປຫາຫຼັກກົມມາໃສ່ ຕອນແລກເຮົາກໍຈັບຫຼັກງ່າຍໆມາພີ້ ໄດ້ເພີ່ມເລີຍເດ້ ຈັບໂລດແລ້ວ ກູຕິດ GPS ອອກ ຈະໄດ້ຫຼາຍບໍ່ເນາະ ມັນລອຍບໍ່ ລອຍແລ້ວຍັບຫຼັກໄປບໍ່ ມັນກໍ 10 ແມັດຄູນ 20 ເນາະ ບໍ່ແມ່ນວ່າຜູ້ເນາະ ຜູ້ ປາໂທ້ ຍັງບໍ່ໄດ້ຝັງຕົວນະ ຝັງໄວ້ໂລດ ແຕ່ວ່າບໍ່ໃຫ້ລ້ຳທາງກໍພໍ ຝັງເລີຍນ້ອງໂອຍ ຝັງເລີຍຢ່າງນັ້ນ ເຮັດໃຫ້ໝູ່ ເວົ້າງ່າຍໆວ່າບໍ່ໃຫ້ເຮັດໃຫ້ໝູ່ສໍ້ນຳຫຼັງເນາະ ເຮັດຫຍັງເຮັດໃຫ້ມັນເປັນ ໄກເນາະ ອໍ ໂທ້ ພີ່ນ້ອງເອີຍເນາະ ຝັນຂອງທາງນ້ອງໂອຍເປັນຈິງແລ້ວ ພີ່ນ້ອງເອີຍເນາະ ດີອົກດີໃຈນຳ ນີ້ແຫຼະພີ່ນ້ອງເນາະ ສາເຫດນີ້ແຫຼະ ເຮົາຂະຫຍັນເນາະ ພີ່ນ້ອງເນາະ ຂະຫຍັນດຸໝັ່ນ ທາງຜູ້ຫຼັກຜູ້ໃຫຍ່ເພິ່ນກະຂໍພຽງແຕ່ວ່າເນາະ ບໍ່ຫຍຸ້ງກັບສານເສບຕິດເນາະ ພີ່ນ້ອງເນາະ ແລ້ວກະບໍ່ ຂໍໃຫ້ເປັນຄົນດີແຫຼະພີ່ນ້ອງເອີຍເນາະ ຄົນມີຄວາມດີເນາະ ກໍໄດ້ສິ່ງດີໆຕອບແທນພີ່ນ້ອງເອີຍເນາະ ດີໃຈນຳນ້ອງໂອຍເພິ່ນຫຼາຍໆ ພີ່ນ້ອງເອີຍ ຕ້ອງໃຫ້ມີຂີດນີ້ແຫຼະ ເອີ ມັນຫຼຸດກໍຫຼຸດຢູ່ ແຕ່ວ່າມັນກໍຫຼຸດຫຼາຍບໍ່ໄດ້ ເພິ່ນຊິຫຼຸດຢູ່ໃດ ບໍ່ແມ່ນຊິບໍ່ຫຼຸດ ຫຼຸດຢູ່ ທຳນຽມຂາຍຂອງຫັ້ນແຫຼະ ໂດຍ ໃຜຊິວ່າຊື້ແລ້ວຊິບາດດຽວເນາະ ບາດດຽວມັນກໍຊິບໍ່ມີດອກ ບໍ່ມີເນາະ ການຕໍ່ກັນຢູ່ດອກ ໄກ່ເນາະ ເບິ່ງແມັດຜິດບໍ່ຈັກ ເອົາລະບາດນີ້ ແທກອີກ ແທກອີກ ໃຫ້ເພື່ອຄວາມຊົວບໍ່ ເອົາອີກຮອບໜຶ່ງ ແຕ່ວ່າດິນນະມັນອຽງ ມັນອຽງ ແມ່ນໆ ດິນ ເພາະວ່າມັນອຽງໄປແບບນີ້ຢູ່ແລ້ວ ດິນເຈົ້າ ມັນທະລຸ ແມ່ນໆ ເອົາມາຈັບມືເນາະ ເດ້ ຫຼັກຕົວນັ້ນແຫຼະ ມັນເລັງແລ້ວທາງ ເລັງ ອຽງອັນນັ້ນນະ ພາຍເປັນລັອກເປັນລັອກ ແມ່ນ ເອີ ຈັດເປັນທາງໄປເລີຍ ໃຫ້ມັນ ເອີ ເປັນທາງ ຄົນໄດ້ ໃຫ້ມັນລຳບາກ ເຮັດເປັນເຄຍທາງກ່ອນນະເນາະ ວ່າໄງກັນເນາະ ທ່ານໃດສົນໃຈ ຈະໄດ້ບໍ່ນີ້ ຊື້ທີ່ດິນຕອນຕໍ່ໄປກໍຕິດຕໍ່ມາພີ່ນ້ອງເລີຍ ຖາມເບິ່ງກ່ອນ ເດີ ຟັງໆ ໆ ເດີ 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 ຕໍ່ລອງລາຄາໄປເດີບັດນີ້ເດີ ຟັງໆ ນີ້ມາຢືນໃກ້ເພິ່ນນີ້ມາ ກ້ອງໜ້ອຍຊິຈັບໃຫ້ ບໍ່ ໃຫ້ນ້ອງໂອຍມາຢືນກໍໄດ້ ໂອຍ ມາ ມາ ພາໄປ ໄປກິນນ້ຳ ຢ່າພາວ ຈັກໜ້ອຍຍັງກິນ ວ່າລາວກໍຢາກຄືກັນ ຕື່ນເຕັ້ນແລ້ວ ຕື່ນເຕັ້ນນ້ອງໂອຍ ດຽວຊິລອງຕໍ່ລອງລາຄາເພິ່ນເນາະ ຄືມືດກາງນີ້ເຮີ້ຍ ເນາະ ໂອ້ຍ ກ້ອງນີ້ເນາະ ພີ່ໆ ມຸມໃຫຍ່ ມຸມກ້ອງເຂົ້າໄປ ປິນ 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 ມືດໂພດ ຈັກໜ້ອຍໜ້າບ້ານຊິບໍ່ຫຼໍ່ ລາວຮ້າຍເດ້ ໂອ້ ສະໄໝລາວເປັນໄວລຸ້ນ ລາວຫຼໍ່ຄືຫຍັງນີ້ລາວ ເຄີຍຫຼໍ່ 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 ເອີ ບໍ່ເປັນຫຍັງ ເຄີຍຫຼໍ່ເດ້ ຊິຂໍຕໍ່ລອງລາຄາເພິ່ນເນາະ ວ່າເພິ່ນຊິຫຼຸດໃຫ້ລູກໃຫ້ຫຼານ ລູກບ້ານໄດ້ສ່ຳໃດຫັ້ນນະ ເນາະ ເນາະ ເອົາແບບເປະໆໂລດເນາະ ເປະໆໂລດ ບໍ່ຕ້ອງຕໍ່ກັນຫຼາຍເທື່ອ 5,000 ເທື່ອດຽວ ຫຼຸດ 5,000 ຫຼຸດ 5,000 ເປັນ 55,000 55,000 55,000 ໂອ້ 5,000 ກໍຫຼາຍເຕີບໄດ໋ 3 ລ້ານປາຍ ເພິ່ນຫຼຸດໄດ້ 55,000 ຫຼຸດໄດ້ 5,000 ພີ່ນ້ອງເອີຍເນາະ ເຫຼືອ 55 ໂດຍ ເຫຼືອ 55,000 ບັດນີ້ອັນ ກໍລະນີແບບວ່າໃນການເຊັນເອກະສົງເອກະສານເດ້ຊັ້ນນະ ບັດ ເອີ ກໍຊິເຊັນເອງຫັ້ນນະ ຊິເປັນ ອໍ ຊຸດຢູ່ນຳເພິ່ນ ໃນບ້ານເອງ ໃນບ້ານເອງ ຊື້ເມຍຂາຍເຮົາກໍເຊັນ ຕົວນັ້ນບໍ່ກ່ຽວ ຢູ່ນຳເພິ່ນເບິດ ແມ່ນ ເສຍຄ່າເຊັນນັ້ນແຫຼະ ຄັນວ່າຊິເອົາ 5,000 ຕົວມັນເຫຼືອເອົາມາໃຫ້ອີກກໍເອົາ ມັນ ຕົວຫຼຸດໃຫ້ນະ ຄັນຊິໃຫ້ຄືນກໍເອົາ ແຕ່ວ່າຄັນອ້າຍນ້ອງລູກຫຼານຕໍ່ລອງ ກໍຄ່າເຊັນບໍ່ ໂດຍ ໂດຍ ກໍຫຼຸດໄດ້ຢູ່ ປະມານນັ້ນແຫຼະ 55,000 ເອີ 10 ຄູນ 20 ຄັນຖາມເພິ່ນແລ້ວ ເພິ່ນວ່າໃຫ້ຂາຍ ຖາມເຈົ້າຂອງເຮືອນຫຼັງນັ້ນ. ເຈົ້າຂອງເຮືອນໃຫຍ່ອັນນັ້ນແຫຼະ ເມຍແຫຼະເຈົ້າຂອງ ເຮືອນໃຫຍ່ ເຮືອນໃຫຍ່ ວ່າຂາຍຫຼຸດໃຫ້ເຂົາ. ອໍ ວ່າອາໄສວ່າອ້າຍນ້ອງໄດ້ມາຊຸກຍູ້ ໂດຍ ມີເຮືອນມີຊານໃຫ້ປະຊາຊົນບ້ານເຮົາ ແມ່ນ ເຮົາກໍບໍ່ໄດ້ວ່າໃດ ກໍບໍ່ຫຼຸດ ບໍ່ຫຼຸດ. ພໍຊ່ອຍກັນໄດ້ກໍຊ່ອຍເນາະ. ຄົນບໍ່ເຄີຍມີເຮືອນມີຊານ ໄດ້ມີເຮືອນມີຊານຢູ່ ໂດຍ ແຕ່ເຮົາກໍດີໃຈນຳເນາະ ເຮົາບໍ່ໄດ້ວ່າໃດ ບໍ່ຫຼຸດ ບໍ່ຫຼຸດ ກໍຖືວ່າກໍມີລູກບ້ານເພີ່ມເດ້ ເປັນຫຼັງເຮືອນກໍງາມ. ໂດຍ ໂດຍ ງາມເນາະ ເຮືອນກັນເນາະ. ຄັກຢູ່ໄດ໋ ໂຕຫຼັກປູນບັງຕາໜ່າງນີ້ມີແລ້ວ ເຈົ້າຂອງແລ້ວໂຕນີ້ເນາະ ຕາມເບິ່ງເນາະ. ໂຕນີ້ກໍມີແລ້ວ ອັນນີ້ເຂົາວ່າ ເຂົາເປັນປອບແລ້ວ ເຂົາບໍ່ທັນໄດ້ມາ. ໂອ້ ເຂົາຊິບໍ່ມາດອກ ເຂົາໄປປົວ ເຂົາບໍ່ເຊົາແລ້ວ ເຂົາຊື້ໄວ້. ພໍດີເຝົ້າຢາງເລີຍເນາະ ເຮືອນຫຼັງນັ້ນ ເຝົ້າສວນຢາງ. ອັນນັ້ນກໍຫຼານ ອັນນັ້ນໃຫ້ຢູ່ຊື່ໆ ອັນນັ້ນນະ ໃຫ້ຢູ່ຊື່ ລູກຫຼານເດ້ເນາະ. ຫຼານ ໂອ້ ແນວມັນຖິ້ມມັນປະກັນບໍ່ໄດ້ເນາະ. ມັນປະບໍ່ໄດ້ນະ ແມ່ນ ມັນຫຼານກໍຄືລູກ. ແມ່ນໆ ຊ່ອຍຫັ້ນຊ່ອຍນີ້ເຮົາ. ເຂົາບໍ່ມີບ່ອນຢູ່ແລ້ວ ແຕ່ວ່າໃຫ້ທາງນີ້ບໍ່ໃຫ້ ຂອງຟຣີກໍພຸ້ນ ຖືວ່າສຸດຮຽບຮ້ອຍ. ຢູ່ໄກບໍ່? ຢູ່ພຸ້ນບໍ່ສາວ? ຈະໄດ້ຢູ່ພີ້ບໍ່? ຂອງຟຣີເລີຍ ຢູ່ແຈເລີຍເນາະ. ໄປບໍ່ນ້ອງອວຍໄປຢູ່ພຸ້ນ? ໄປແລ້ວ. ອັນນັ້ນລະ ໄປຫຍອກກັນ. ໂດຍ ໂດຍ ເນາະ ດີໃຈຢູ່ບໍ່? ກະຕົກລົງຕາມນັ້ນແຫຼະເນາະ. 55,000 ໂອເຄ ໂອເຄ ຕາມນັ້ນແຫຼະພີ່ນ້ອງເອີຍເນາະ. ກະມີແຕ່ບາດນີ້ກໍລໍແນວໃດບໍ່? ລໍແບບວ່າຈຳນວນເງິນເຮົາຄົບມື້ໃດ. ເອົ້າ ດຽວຊິໄດ້ຖາມທາງນີ້ຕໍ່ເລີຍບັດນີ້ຊະເນາະ. ໂດຍ ເອກະສົງເອກະສານຊື້ຂາຍກັນ ປະມານນັ້ນແຫຼະ. ຕອນນີ້ແບບວ່າທາງບ່າວລາວນີ້ມີງົບເຂົ້າມາເທົ່າໃດແລ້ວ? ຖາມເລີຍບໍ່ດຽວນີ້? ແມ່ນໆ ແມ່ນ ໃຈຮ້ອນແຊະ. ຊິຖາມເລີຍເດ້ ຕ້ອງໄດ້ຮູ້ໄດ້ ເວົ້າບໍ່ໄດ້ເດ້. ແມ່ນໆ ຜູ້ໃຫຍ່ FC ເພິ່ນກໍຢາກຮູ້ໆ ພ້ອມໆກັນເນາະ. ມາຢູ່ນຳກັນກໍໄດ້ ແຕ່ວ່າແຊນກໍຍັງບໍ່ຮູ້ໄດ້ນີ້. ເຈົ້າຄືຊ່າງສັງເກດເນາະ. ເພິ່ນວ່າເພິ່ນຍັງແນວໃດກໍອັນນັ້ນແຫຼະ. ຊິຕອບເລີຍບໍ່ ຫຼືຊິເອົາ EP 1 ບໍ່? ໂອ້ຍ ລຸ້ນເນາະ EP ຕໍ່ໄປວ່າຊັ້ນນະ. ມັນຍາວເດ້ນີ້ ເນາະ ມັນຍາວເດ້. ກໍເປັນ EP ຕໍ່ໄປເປັນຫຍັງ. ເອົາແລ້ວ ອັນນີ້ກໍໄດ້ຄືກັນ ໄປເຫັນດີນຳຢູ່ຕິ. ອັນນີ້ຄື ໃຫ້ລຸ້ນເນາະ EP ນີ້ຂໍໃຫ້ແບບວ່າເຮົາຊື້ທີ່ ລຸ້ນນີ້ ເຮົາວ່າແທກຮຽບຮ້ອຍເລີຍເນາະ. ແມ່ນ ທີ່ດິນທີ່ດອນຊະ ເລື່ອງງົບ ເປັນ EP ຕໍ່ໄປ. ຂໍເປັນ EP ຕໍ່ໄປເນາະ ບ່າວວຽງ ໃຈເຢັນໆເນາະ. ອັນນີ້ກໍ ຕາມນັ້ນ ຕາມນັ້ນ. ຕອນນີ້ກໍຄື ເຮົາຍັງຟ້າວເມືອບໍ່ຈັກມັນຄ່ຳ. ຕອນນີ້ກໍຄືເບິດໜ້າທີ່ ຢາກໄດ້ຄຳຕອບ ມັນຄ່ຳແລ້ວແມ່ນ. ເດີ ເບິດເລີຍບໍ່? ໂດຍ ເບິດ ໂອ້ຍ ບອກແຕ່ເຫິງ. ຄິດຮອດເມຍແລ້ວ ທາງໃນບ້ານແລ້ວກັນເນາະ. ໂດຍ ໂດຍເນາະ ຂອບໃຈຫຼາຍ ທາງໃນບ້ານ. ມີແຕ່ ພີ່ນ້ອງເອີຍ ເອົາ ຕິດຕາມຄລິບຕໍ່ໄປພີ່ນ້ອງເອີຍເນາະ. ມີແຕ່ວ່າຮູ້ລາຄາແລ້ວພີ່ນ້ອງເນາະ ໄດ້ 55,000 ພີ່ນ້ອງເອີຍເນາະ. ຜິດພາດປະການໃດເນາະ ຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳເວົ້າຄຳຈາ ຈັ່ງວ່າຈະດີເນາະ ບໍ່ມ່ວນນອນຫູເນາະ ຂໍໂທດຂໍອະໄພນຳເນາະ. ລຳລາໄປກ່ອນແລ້ວ ຢູ່ດີມີແຮງເດີທຸກທ່ານທຸກຄົນເນາະ. ດີອົກດີໃຈນຳທາງນ້ອງໂອຍຫຼາຍໆ ພີ່ນ້ອງເອີຍເນາະ. ຕອນນີ້ກໍຮູ້ແລ້ວເນາະ ພີ່ນ້ອງເອີຍເນາະ. ລຳລາໄປກ່ອນເນາະ ສຳບາຍດີພີ່ນ້ອງເອີຍ.